ຮັກແພງສຸດປັງ ໄລຟ໌ສົດກັບແກ້ງມົດຄັນໄຟ ສະຖິຕິແຕກເປັນແຕກ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນເນາະ, ມາພົບມາພໍ້ກັບຂ້ອຍ ເຈ ບໍ່ລາວ. ຄລິບນີ້ມີເລື່ອງລາວຂໍ້ມູນຂ່າວສານກ່ຽວກັບແວດວົງການບັນເທີງ ທ່ານຜູ້ຊົມເນາະ. ເປັນເລື່ອງລາວທີ່ໜ້າຕື່ນເຕັ້ນ ແລະ ໜ້າຍິນດີ, ບໍ່ຄິດບໍ່ຝັນວ່າແກ້ງແກ້ງນີ້ ຈາກແກ້ງເລັກໆນ້ອຍໆ ພາກັນຈັບມືກັນເຮັດ ໂດຍທີ່ບໍ່ມີຜູ້ໃດບອກ, ບໍ່ມີຜູ້ໃດສອນ, ຫຼັບຫູຫຼັບຕາເຮັດ, ຮຽນຮູ້ດ້ວຍຕົນເອງ. ໃນທີ່ສຸດກໍປະສົບຜົນສຳເລັດເນາະ. ທຸກຄັ້ງທີ່ມີການໄລຟ໌ສົດ ຄືຍອດເບິ່ງ, ຍອດຜູ້ຕິດຕາມ ມັນຈະເພີ່ມຂຶ້ນທຸກໆຄັ້ງ. ນີ້ກໍຄືແກ້ງມົດຄັນໄຟ ຫຼືວ່າຮັກແພງແບຣນນັ້ນເອງເນາະ. ທັກທາຍສະບາຍດີກັນຊ່ວງສາຍໆ ບ່າຍໆ ໃນມື້ນີ້ ມາໃນຄລິບທີສອງ ເຊິ່ງເປັນເລື່ອງລາວກ່ຽວກັບສິນລະປິນຂອງສາວນ້ອຍລຳເພີນໂຊ ນຳໂດຍນ້ອງຮັກແພງນັ້ນເອງ ທ່ານຜູ້ຊົມເນາະ. ອາກາດຮ້ອນ ຮ້ອນອີ່ຫຼີເວີຍ. ເດືອນທີ່ມັນຮ້ອນທີ່ສຸດຂອງທຸກໆປີ ນັ້ນກໍຄືເດືອນ 5 ທ່ານຜູ້ຊົມ. ທີ່ຜ່ານມາເຮົາຄິດວ່າເດືອນ 4 ບໍ່ແມ່ນໃດ໋, ມັນຈະເປັນເດືອນ 5. ຂະໜາດເດືອນ 4 ນີ້ມັນຍັງຮ້ອນສ່ຳນີ້ແລ້ວ, ດຽວເດືອນ 5 ມັນຍັງຈະໜັກໜ່ວງກວ່ານີ້ອີກ. ເພາະສະນັ້ນແລ້ວ ພວກເຮົາຈຶ່ງຝຶກຝົນຫຼໍ່ຫຼອມຕົນເອງໄວ້ ໃຫ້ຢູ່ກັບອາກາດຮ້ອນແບບນີ້ໃຫ້ມັນໄດ້. ກະດັ່ງກັບສິນລະປິນລຸ້ນນ້ອຍເຫຼົ່ານີ້ ເຂົາກໍພະຍາຍາມຝຶກຝົນຫຼໍ່ຫຼອມເນາະ, ບົ່ມເພາະຮຽນຮູ້ໃຫ້ຕົນເອງເກັ່ງ ແລະກະກ້າວກະໂດດຂັ້ນຢູ່ຕະຫຼອດເວລາ, ດັ່ງເຊັ່ນກຸ່ມຂອງນ້ອງຮັກແພງ ວະລັນຍາພອນ ກັບແກ້ງມົດຄັນໄຟຂອງນາງນັ້ນເອງເນາະ ທ່ານຜູ້ຊົມເນາະ. ຄັ້ງລ່າສຸດກໍຄືມື້ວານນີ້ມີການເປີດໄລຟ໌ສົດ ແລະ ຄັ້ງນີ້ຖ້າຂ້ອຍຈຳບໍ່ຜິດ ການໄລຟ໌ສົດຄັ້ງນີ້ໄດ້ຮັບການອຸປະຖຳຢ່າງນ້ອຍໆຈາກສອງບໍລິສັດນີ້ແຫຼະ ທ່ານຜູ້ຊົມເນາະ, ສອງບໍລິສັດ ເຊິ່ງເປັນຄັ້ງແລກທີ່ມີຜູ້ສະໜັບສະໜູນລາຍການ ເຊິ່ງມາດຕະຖານກ້າວຂຶ້ນສູ່ລາຍການ ເຂົາເອີ້ນວ່າລາຍການໃຫຍ່ໄດ້ແລ້ວໃດ໋. ປົກກະຕິເຮົາໄລຟ໌ສົດກໍຊິມີແຕ່ກຸ່ມເຮົາໄລຟ໌ສົດ, ບັນດາ FC ແຟນຄລັບຢູ່, ໃຜພໍໃຈໃຫ້ມາໄລກໍໃຫ້, ໃຜບໍ່ພໍໃຈແລ້ວກໍແລ້ວ. ແຕ່ຄັ້ງນີ້ນອກຈາກຈະໄດ້ມາລົງມາໄລແລ້ວ, ກໍຍັງຈະໄດ້ຄວາມສົນໃຈ ແລະ ໄດ້ເງິນສະໜັບສະໜູນເນາະ ຈາກຜູ້ສະໜັບສະໜູນສອງລາຍນີ້ ທ່ານຜູ້ຊົມ. ແລ້ວຄັ້ງນີ້ມັນແຕກຕ່າງຄືແນວໃດ? ຄືຮັກແພງໄດ້ຍົກລະດັບການໄລຟ໌ສົດທຳມະດາໃຫ້ກາຍເປັນລາຍການໄປແລ້ວ, ເກືອບໆຈະທຽບເທົ່າລາຍການແມວລ່າໄປແລ້ວ. ໜຶ່ງມາ ມັນມີຫຍັງແຕກຕ່າງແດ່? ອັນດັບໜຶ່ງ ຄືມີວິດີໂອ ຫຼືວ່າມີລາຍການເປີດເລື່ອງ, ນັ້ນກໍຄືມີໂຊເປີດ, ມີໂຊເປີດ, ແຕ່ບໍ່ຮູ້ມີໂຊປິດບໍ່. ວ່າທີ່ແນ່ໆນີ້ຄືຄັ້ງນີ້ແຕກຕ່າງແນ່ນອນ, ມີໂຊເປີດລາຍການ. ເອົາໂຕນ້ອງຮັກແພງມາແຕ່ງໜ້າແຕ່ງຕາເປັນໂຕຕະຫຼົກ ແລ້ວກໍກັບທີມງານມົດຄັນໄຟຂອງເຂົາຫັ້ນແຫຼະ. ແຕ່ລະຄົນບໍ່ເອົາຄວາມສວຍຄວາມງາມ, ເນັ້ນໄປໃສ່ເລື່ອງຕະຫຼົກຂົບຂັນຊະສ່ວນໃຫຍ່, ແລ້ວມີການລຳການຟ້ອນເປີດລາຍການ. ທ່ານຜູ້ຊົມ, ຂ້ອຍຢາກໃຫ້ພວກເຈົ້າໄປເບິ່ງໃນອີກຈັກໜ້ອຍໜຶ່ງ ຈະມີຄລິບວິດີໂອ ຂໍອະນຸຍາດເອົາມາຈາກເນາະ ການໄລຟ໌ສົດມື້ຄືນນີ້ເດີ ຈັກເລັກຈັກນ້ອຍ ເພື່ອເອົາມາປະກອບຄລິບໃຫ້ມັນສົມບູນແບບຂຶ້ນ. ແລ້ວທີ່ສຳຄັນທ່ານຜູ້ຊົມ, ການໄລຟ໌ສົດຄັ້ງນີ້ ຖ້າເຈ ເບົາລາວຈຳບໍ່ຜິດນະ, ການໄລຟ໌ສົດຄັ້ງລ່າສຸດ ຊຸດກ່ອນນະ ຂອງແກ້ງມົດຄັນໄຟ ມີຄົນຊົມພຽງແຕ່ 3000 ກວ່າ 3000 ກວ່າເທົ່ານັ້ນ. ແຕ່ຄັ້ງນີ້ທ່ານຜູ້ຊົມເອີຍ ເບິ່ງເອົາ ເບິ່ງເອົາ ເນຍ ເບິ່ງນີ້ ເລກນີ້ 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 ນີ້ ຄົນເຂົ້າມາຊົມ 4450 ຄົນຊົມ. ນັ້ນໝາຍຄວາມວ່າເກືອບເຄິ່ງໝື່ນໄປແລ້ວ ທ່ານຜູ້ຊົມເອີຍ. ລາຍລະອຽດໃຫ້ພວກເຈົ້າໄປເບິ່ງກ່ອນວ່າລາຍການເນາະ ເປີດໄລຟ໌ສົດຄັ້ງນີ້ນະ ໃຫ້ພວກເຈົ້າໄປເບິ່ງວ່າມັນມີຄວາມມ່ວນຄວາມຊື່ນຈັ່ງໃດ. ເຂົາເອີ້ນວ່າອີ່ຫຍັງເກາະ? ເຂົາເອີ້ນວ່າໂຊເປີດນະ, ໂຊເປີດລາຍການ. ໄປເບິ່ງແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ຄົນ ເຫັນກັນແລ້ວຫຼືຍັງ? ຄືມາດຕະຖານນີ້ສູງຂຶ້ນ ສູງຂຶ້ນ ມີມາດຕະຖານຫຼາຍຂຶ້ນ ຫຼາຍຂຶ້ນ ແລະ ອີກຈັກໜ້ອຍໜຶ່ງກໍຊິກາຍເປັນລາຍການຫຼັກ ດັ່ງທີ່ພວກເຮົາເວົ້າປະຈຳຂອງວົງສາວນ້ອຍລຳເພີນໂຊເປັນແທ້ແນ່ນອນນະທ່ານຜູ້ຊົມເນາະ. ເຫັນແບບນີ້ແລ້ວກໍມີຄວາມດີອົກດີໃຈນຳ. ຄົນເຮົານະ ບໍ່ແມ່ນວ່າສິ່ງໃດທີ່ເຮົາບໍ່ເຄີຍເຮັດ ເວລາເຂົາເປີດໂອກາດໃຫ້ເຮັດ ຫຼືວ່າເຮົາເລີ່ມຕົ້ນເຮັດ ຫຼືວ່າເຮົາມີແນວຄິດທີ່ຈະເຮັດເນາະ, ບາງຄັ້ງພໍ່ແມ່ເຮົາບອກເຮົາເຮັດອັນນັ້ນເຮັດອັນນີ້ ມີແຕ່ໄປຕອບວ່າ ບໍ່ເຄີຍເຮັດ ເຮັດບໍ່ເປັນດອກ. ມັນບໍ່ແມ່ນ ຄົນເຮົານີ້ ເຮົາຍ່າງ ເຮົາກໍບໍ່ມີໃຜເຄີຍຍ່າງດອກຕັ້ງແຕ່ເກີດມາ. ເກີດມາເຮົາຍັງນອນແອ້ໆໆຢູ່ ເລີ່ມຕົ້ນຄານ ຄານແລ້ວກໍເລີ່ມຕົ້ນລຸກ ລຸກແລ້ວກໍເລີ່ມຕົ້ນຍ່າງ. ເພາະສະນັ້ນແລ້ວ ທຸກສິ່ງທຸກຢ່າງມັນມີການເລີ່ມຕົ້ນ. ສິ່ງໃດກໍບໍ່ແມ່ນວ່າສິ່ງທີ່ເຮົາບໍ່ເຄີຍເຮັດ ແລ້ວບໍ່ແມ່ນວ່າເຮົາຈະເຮັດບໍ່ໄດ້. ຖ້າເຈົ້າມີການລົງມື ບໍ່ວ່າຈະເລື່ອງການທຳມາຄ້າຂາຍ ເລື່ອງການດຳລົງຊີວິດ ເລື່ອງການເຮັດຫຍັງກໍແລ້ວແຕ່ ບໍ່ມີຜູ້ໃດມີຄວາມຮູ້ ແລະ ກໍເກັ່ງມາຕັ້ງແຕ່ເກີດ. ຜູ້ທີ່ຈະປະສົບຜົນສຳເລັດ ແລະ ໄດ້ ແລະ ເກັ່ງ ລົງມືເຮັດເທົ່ານັ້ນ. ລົງມືເຮັດ ທຳອິດເຈົ້າຕ້ອງຍອມຮັບເລີຍວ່າມັນຕ້ອງມີຄວາມຜິດພາດ, ມັນຕ້ອງມີການວິພາກວິຈານ, ມັນຕ້ອງມີການດູໝິ່ນດູຖູກ. ພວກເຈົ້າຄິດສາມສີ່ຂໍ້ນີ້ໄວ້ໂລດ ແລ້ວພວກເຈົ້າກໍລົງມືເຮັດ. ຖ້າບໍ່ລົງມືເຮັດ ເຮົາກໍບໍ່ໄດ້, ເຮົາກໍບໍ່ເປັນ. ເຮົາກໍບໍ່ຊິນ ເຮົາກໍບໍ່ເຄີຍ ມີແຕ່ໄປຕອບວ່າ ໂອ້ ບໍ່ເຄີຍເຮັດ ແລ້ວຈະບໍ່ເຮັດ ເຈົ້າກໍບໍ່ເປັນ ເຈົ້າບໍ່ໄດ້ຄືໝູ່ຈັກເທື່ອ. ອັນນີ້ຕ້ອງຍົກຍ້ອງ ຍ້ອງຍໍສັນລະເສີນຜູ້ຢູ່ເບື້ອງໜ້າ ແລະ ເບື້ອງຫຼັງເນາະ, ໂດຍສະເພາະຄືບອສໂຈ ບ່າວຕຸ້ຍ ພໍ່ແມ່ FC ແຟນຄລັບຂອງນ້ອງຮັກແພງ ແລະ ທີ່ສຳຄັນກໍຄືໂຕນ້ອງຮັກແພງ ແລ້ວກໍກັບກຸ່ມແກ້ງຂອງມົດຄັນໄຟ ພາກັນບຶກບືນຝ່າຟັນ ແລະ ຜູ້ໃຫ້ກຳລັງໃຈ ຜູ້ໃຫ້ໂອກາດກໍບໍ່ປະບໍ່ຖິ້ມ ແລ້ວໂຕພວກນ້ອງໆ ກະບໍ່ເຮັດໃຫ້ບັນດາຜູ້ຫຼັກຜູ້ໃຫຍ່ຜິດຫວັງ ພາກັນຕັ້ງໃຈເຮັດ ຈຶ່ງກໍ່ໃຫ້ເກີດມີລາຍການລັກສະນະແບບນີ້ຂຶ້ນມາ ກາຍເປັນລາຍການທີ່ມີຜູ້ຊັບພອດ ກາຍເປັນລາຍການມີຜູ້ສະໜັບສະໜູນ ແລະ ເປັນລາຍການທີ່ໜ້າເບິ່ງໜ້າຊົມຍິ່ງໆຂຶ້ນ ນັບວັນນັບຄັກຂຶ້ນກວ່າເກົ່ານັ້ນເອງເນາະທ່ານຜູ້ຊົມເນາະ. ຄລິບນີ້ກໍໜ້າຈະຝາກຝັງໄວ້ສ່ຳນັ້ນແຫຼະ. ຝາກທຸກຄົນກົດໄລ້ ກົດແຊ ກົດຕິດຕາມ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາເນາະ ເພາະວ່າເພື່ອຈະເປັນກຳລັງອົກກຳລັງໃຈໃຫ້ເຈບ່າວລາວໄດ້ເສດເງິນ ເສດຫຼຽນ ເສດຫຍັງຕ່າງໆ ເພື່ອຈະມີກຳລັງຈິດກຳລັງໃຈມາຊອກຫາຂໍ້ມູນ ມາເຕີມເນັດ ຊອກຫາຂໍ້ມູນ ມາເຮັດຄລິບໃຫ້ບັນດາ FC ແຟນຄລັບໄດ້ຮັບໄດ້ຮູ້ຂ່າວ ຂໍ້ມູນຂ່າວສານກ່ຽວກັບແວດວົງການໝໍລຳ ທ່ານຜູ້ຊົມເນາະ. ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນແນວໃດຕໍ່ລາຍການຂອງນ້ອງຮັກແພງ ຕໍ່ການໄລຟ໌ສົດຄັ້ງນີ້ ຫຼື ມີຄຳຕຳໜິຕິຊົມ ຢາກຕຳໜິຕິຊົມມາຍັງບ່າວເຈ ກໍສາມາດສົ່ງຂ່າວມາໃຕ້ຄອມເມັນໄດ້. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ.